ດີພີ່ນ້ອງປ້ອງປາຍ ຫຼືວ່າສະຫວັດດີຊາວໄທ ຫຼືວ່າຊາວລາວ ພີ່ນ້ອງປ້ອງປາຍ. ຄຳມູວັນນາ ກົດໄລກົດແຊແດ່ເດີພີ່ນ້ອງ ທາງເຟສຄຳມູທອງອິນພີ່ນ້ອງ. ວ່າມາວັນນີ້ເປັນຫຍັງຄືວ່າແຕ່ຄິ້ວ ຫຼືວ່າປົງຜົມ ຫຼືວ່າໂກນຜົມພີ່ນ້ອງ. ຊິມາເລົ່າ ຫຼືວ່າບັນຍາຍໃຫ້ຟັງ ຫຼືວ່າຫຍັງ ເລື່ອງມັນມີຢູ່ວ່າ ຂ້າພະເຈົ້ານີ້ໄດ້ໄປບວດມາພີ່ນ້ອງ. ບວດເປັນຄູບາ ຖືວ່າຄືວ່າຈົວ ຫຼືວ່າບວດຜ້າຂາວ ແຕ່ນີ້ວ່າປະເພນີຂອງປະເທດລາວຄືວ່າບວດຈູງ ບວດຈູງຄົນເສຍຊີວິດ. ຄົນເສຍຊີວິດກໍບໍ່ແມ່ນອື່ນໄກ ຄືພັນລະຍາ ຫຼືວ່າເມຍຂອງຂ້າພະເຈົ້າເອງ ໄດ້ເສຍຊີວິດປະມານອາທິດປາຍເນາະ. ກໍປະເພນີຕາມປະເພນີສາສະໜາພຸດຂອງປະເທດລາວ ຖ້າເກີດວ່າລູກເມຍ ຫຼືວ່າອ້າຍເອື້ອຍນ້ອງເສຍຊີວິດ ສ່ວນຫຼາຍກໍຊິໄດ້ບວດຈູງ ໃສ່ຜ້າເຫຼືອງ ຕາມສາສະໜາ. ພວກຄລິບກ່ອນໆ ຂ້າພະເຈົ້າໄດ້ລົງຄລິບເກັບກະດູກ ຫຼືວ່າເກັບອັດຖີດ ຫຼືວ່າອີ່ຫຍັງປະມານນີ້ແຫຼະ ໄປເຂົ້າທາດ ຫຼືວ່າເຂົ້າເຈດີ ຕາມປະເພນີຂອງລາວຊາວພຸດເຮົານີ້ພີ່ນ້ອງ. ຊິບອກວ່າ ກ່ອນເມຍຂ້າພະເຈົ້າ ຫຼືວ່າພັນລະຍາຂ້າພະເຈົ້າ ກ່ອນນັ້ນເພິ່ນກະປ່ວຍກະໂຊຫັ້ນແຫຼະພີ່ນ້ອງ ຕາມຄົນ ຕາມຜູ້ເຖົ້າວ່າຊັ້ນຊະ ເພິ່ນກະອາຍຸໄຂເພິ່ນກະປະມານ 50 ປາຍປີແລ້ວພີ່ນ້ອງ ແຕ່ກໍຄືວ່າພະຍາດພະເຍົານີ້ແຫຼະວ່າຊັ້ນຊະ. ຖາມວ່າເພິ່ນ ບາງຄົນກະແຊັດມາຖາມວ່າ ເປັນຈັ່ງໃດລູກເມຍເສຍຊີວິດ ເສຍໃຈແດ່ບໍ່ ອີ່ຫຍັງພວກ. ໂອ້ຍ ຄຳວ່າເສຍໃຈນີ້ ບໍ່ມີຫຍັງປຽບທຽບພີ່ນ້ອງ. ເວົ້າງ່າຍໆວ່າ ເສຍເອົາເງິນມາເປັນຫຼາຍພັນລ້ານ ຫຼາຍຕື້ ຫຼາຍເກີບມາປ່ຽນ ຂ້າພະເຈົ້າຍັງບໍ່ເອົາ. ເມື່ອຈັ່ງຊັ້ນ ມັນເລືອກບໍ່ໄດ້ພີ່ນ້ອງ ເພາະວ່າເຈັບເປັນອີ່ນຸ່ນ ຫຼືວ່າຄວາມເຈັບຄວາມເປັນ ຄວາມພາກ ຄວາມຕາຍ ຫຼືວ່ານີ້ ມັນຫຼີກລ່ຽງບໍ່ໄດ້ພີ່ນ້ອງ. ມັນເຖິງເວລາແກ່ແຕ່ລະຄົນ ແຕ່ລະຄົນວ່າຊິເອົາອາຍຸໄຂມາເທົ່າໃດ. ຂ້າພະເຈົ້າທີ່ຈິງກະຄິດເສຍໃຈວ່າ ຜູ້ອື່ນຫັ້ນນາ ເຂົາກະດຳລົງຊີວິດຄືກັບເຮົາ ແລ້ວກະເປັນຫຍັງເຂົາຄືວ່າອາຍຸຍືນຍາວ ເຂົາກໍຄືວ່າເຮັດບຸນເຮັດທານ ກໍຄືວ່າກໍເຮັດຄືກັນ ແຕ່ວ່າເຮົາຄືວ່າເຮັດຫຼາຍກວ່າ ເວົ້າຊັ້ນ ເຮັດຫຼາຍ ບໍ່ຮູ້ວ່າຫຼາຍກວ່າ ຄືວ່າເຮັດທຳບຸນທຳທານ ກໍນັບຖືສາສະໜາພຸດ ເຜີໆຖືສິນຫ້າ ອາດຊິບໍ່ຄົບເຖິງຫ້າຂໍ້ ກໍພະຍາຍາມຈະບໍ່ຄ່ອຍຄົດຄ່ອຍໂກງຜູ້ອື່ນ ທຳບຸນທຳທານກໍຄືວ່າໄປຢູ່ ເປັນຫຍັງຄືວ່າຄອບຄົວຂ້າພະເຈົ້ານີ້ຄືວ່າສັ້ນ ວ່າຊັ້ນ ຄືວ່າລົ້ມຫາຍຕາຍຈາກ. ຂ້າພະເຈົ້າກໍຄິດ ເວົ້າເລື່ອງວ່າເສຍໃຈນີ້ ໂອ້ ມັນເອົາຫຍັງມາປຽບທຽບບໍ່ໄດ້ພີ່ນ້ອງ. ແຕ່ກໍເວົ້າວ່ານ້ຳຕານີ້ໄຫຼຈົນແບບວ່າ ນອນຊື່ໆກໍໄຫຼ ລຸກມານັ່ງກໍໄຫຼ ເພາະວ່າພາບທີ່ເຄີຍຢູ່ນຳກັນນີ້ ຜູກພັນນະ ມາເປັນ 10 ປີ ຂ້າພະເຈົ້ານີ້ກັບຄອບຄົວນີ້ຢູ່ນຳກັນມາ 10 ປີ ມາ 10 ປີ ຄວາມຜູກພັນມັນກໍ ໂຫ້ຍ ອີ່ຫຍັງປຽບທຽບບໍ່ໄດ້ພີ່ນ້ອງເອີຍ. ແຕ່ຖາມວ່າເຮັດຈັ່ງໃດຈຶ່ງຢູ່ໄດ້ທີ່ຜ່ານມາ ທີ່ຈິງຊຸມື້ກໍປອບໃຈຕົວເອງຕະຫຼອດ ປະສົບການທີ່ຢູ່ໄດ້ ຫຼືວ່າເຮັດຈັ່ງໃດຊິຢູ່ໄດ້ ສ່ວນຫຼາຍຂ້າພະເຈົ້າກໍຊິບໍ່ຢູ່ຄົນດຽວ. ຂ້າພະເຈົ້າມີລູກຊາຍຜູ້ໜຶ່ງອາຍຸປະມານ 9 ປີ ອອກຊິອ້ວນໆໜ້ອຍໜຶ່ງພີ່ນ້ອງເອີຍ ກໍອາໄສລູກຫັ້ນແຫຼະ ພໍໄດ້ປາກໄດ້ເວົ້າ ພໍໄດ້ບໍ່ໃຫ້ງົກໆງິກໆວ່າຊັ້ນພີ່ນ້ອງ. ແລ້ວກໍຫາປະສົບການຈາກຄົນຂ້າງໆບ້ານຂ້າງເຮືອນ ຫຼືວ່າຄົນທີ່ເຂົາ ລູກຫຼືຜົວເຂົາເສຍຊີວິດໄປກ່ອນ ວ່າເຂົາຢູ່ໄດ້ຈັ່ງໃດ. ນີ້ຄືສຳຄັນເດີພີ່ນ້ອງເດີ ສຳຄັນ ປະສົບການໂຕນີ້ເຮົາເອົາໄປໃຊ້ໄດ້ ທີ່ໄປຄຸຍກັບເຂົາວ່າ ທີ່ການເຂົາສູນເສຍນີ້ ຄົນທີ່ຮັກໄປ ທີ່ສູນເສຍພໍ່ເສຍແມ່ ຫຼືວ່າເສຍລູກເສຍຜົວ ໄປຖາມໄປປຶກສາ ຂໍແນະນຳຢ່າຢູ່ຜູ້ດຽວ ເພາະວ່າການທີ່ເຮົາຢູ່ຜູ້ດຽວນີ້ ມັນຄິດຫຼາຍຢ່າງ ເຜີໆ ບໍ່ຮູ້ແຫຼະ ບາງຄົນນີ້ອາດຈະເຖິງຂ້າຕົວຕາຍ ຫຼືວ່າຊິທຳລາຍຕົວເອງເລີຍ. ຂ້ອຍເຊື່ອແນວນັ້ນ ເພາະວ່າຕົວເອງກໍໃນໄລຍະໜຶ່ງ ມັນກໍຄິດແວັບເຂົ້າມາ ແຕ່ວ່າທີ່ຂ້າມສະຕິໄດ້ ຢູ່ໄດ້ເພາະລູກ ເພາະວ່າລູກນີ້ຄືແກ້ວຕາດວງໃຈ ກໍເພາະວ່າທັງພັນລະຍາຂອງຂ້າພະເຈົ້າ ຕອນເພິ່ນມີຊີວິດຢູ່ ເພິ່ນກໍຊັງນັກຊັງໜາ ຈັ່ງໃດກໍລູກ. ແຕ່ຖາມວ່າລູກກໍມີສ່ວນໜຶ່ງຮັກຢູ່ແລ້ວ ຮັກທັງແກ້ວຕາດວງໃຈ ແຕ່ວ່າກໍບໍ່ຄືເມຍ ແຕ່ວ່າມັນຫຼີກລ່ຽງບໍ່ໄດ້ ຄວາມຕາຍມັນ ເຂົາເອີ້ນວ່າຈັ່ງໃດ ຄວາມຕາຍນີ້ແຂນຄໍທຸກບາດຍ່າງ ຕື່ນມື້ເຊົ້າເຫັນໜ້າເຈົ້າຍັງ. ຂ້າພະເຈົ້າເຄີຍເວົ້າຕະຫຼອດ ແຕ່ກໍບໍ່ຮູ້ວ່າມັນຊິມາພໍ້ໄວກັບຂ້າພະເຈົ້າ ແຕ່ຄິດຈັ່ງໃດກໍຕ້ອງທຳໃຈ ເພາະວ່າເອົາປະສົບການຈາກໝູ່ທີ່ຜ່ານມາກ່ອນ ແລ້ວກໍມາໃຊ້ໃນຊີວິດປະຈຳວັນ. ຖາມວ່າຊຸມື້ນີ້ແຂງແຮງບໍ່ ຫຼືວ່າທົນໄດ້ອີ່ຫຍັງບໍ່ ກໍຍັງບອກວ່າຍັງຄິດ ຍັງຄິດ ເພາະວ່າຄົນເຮົາຢູ່ກັນມາເປັນ 10 ປີນີ້ ເຂົາເອີ້ນວ່າຫັນໃຈລົດຕົ້ນຄໍກັນຕະຫຼອດ. ມີບັນຫາອີ່ຫຍັງເຮົາປຶກສາ ທີ່ເລື່ອງທຸກເລື່ອງສຸກເລື່ອງຫຍັງກໍຢ່າ ເຮົາຈະປຶກສາກັນຕະຫຼອດ. ສະນັ້ນ ສັກວັນໜຶ່ງເຮົາຂາດຜູ້ໃດຜູ້ໜຶ່ງໄປ ໂອ້ ມັນທໍລະມານພີ່ນ້ອງ. ຂ້າພະເຈົ້າເຄີຍເວົ້າກັບແມ່ຂອງລູກນັ້ນວ່າ ຖ້າເປັນໄປໄດ້ ຖ້າເປັນໄປໄດ້ ຖ້າຈະເປັນອື່ນໆ ຫຼືວ່າຕ້ອງຈາກໂລກນີ້ໄປ ຂ້ອຍຂໍໄປກ່ອນ. ເຄີຍເວົ້າເດ້ ເພາະວ່າບໍ່ຢາກເຈັບປວດ ບໍ່ຢາກສູນເສຍ ມັນຮັບບໍ່ໄດ້. ແຕ່ເຖິງເວລານາທີອີ່ຫຼີກໍເປັນຈັ່ງໃດນະ ຖາມວ່າຕ້ອງທຳໃຈ ໂອ້ຍ 100 ເປີເຊັນ ພີ່ນ້ອງເອີຍ ຕ້ອງທຳໃຈ ເພາະວ່າການສູນເສຍມັນທໍລະມານ. ໄປບວດຈູງຢູ່ໜ້າສົບ ແຕ່ກໍຍັງນ້ຳຕາໄຫຼຕະຫຼອດ ແບບວ່າຊຶມ ແບບເວົ້າບໍ່ຖືກ ມັນອຸກມັນອັ່ງ ມັນບໍ່ໜ້າເຊື່ອວ່າເຫັນແຕ່ໃນເຟສບຸກ ຫຼືວ່າອິນສຕາແກຣມ ຫຼືວ່າເຫັນໃນທີວີ ວ່າຜູ້ສູນເສຍມັນເປັນຈັ່ງໃດ ມາເຖິງຄາວຕົວເອງ ປາດ ຈະແມ່ນມັນທໍລະມານອີ່ຫຼີ ພີ່ນ້ອງເອີຍ ຫາຫຍັງປຽບທຽບບໍ່ໄດ້ ແບບນັ່ງກໍໄຫ້ ນອນກໍໄຫ້ ກໍບໍ່ຮູ້ເລີຍວ່າ ໂອ້ ເປັນຫຍັງເພິ່ນຄືເອົາຄົນທີ່ເຮົາຮັກໄປໄວເຫຼືອເກີນ. ອີກຢ່າງຄອບຄົວຂ້າພະເຈົ້າກໍຄົນກໍໜ້ອຍແດ່ ມີແຄ່ພໍ່ແມ່ລູກສາມຄົນເທົ່ານັ້ນ ຄອບຄົວກໍໜ້ອຍແດ່ ກໍມັນຄວາມນ້ອຍ ແລ້ວກໍມັນຂາດຜູ້ໃດຜູ້ໜຶ່ງໄປ ມັນກໍທໍລະມານ. ແຕ່ຖາມວ່າຕໍ່ໄປຊິເຮັດຈັ່ງໃດ ກໍຢູ່ເພື່ອລູກແຫຼະ ເພາະວ່າກັບເມຍກໍເວົ້າວ່າໃຫ້ຢູ່ເພື່ອລູກ ເຮັດຫຍັງກໍເລື່ອງເພື່ອລູກ ເພາະວ່າຕ້ອງອົດທົນເອົາແຫຼະ ເພາະວ່າຕ້ອງຢືນຢັດໃຫ້ໄດ້ ເພາະວ່າຄິດວ່າລາວນີ້ໄປດີ ໄປຢູ່ເປັນນາງຟ້າຢູ່ສະຫວັນ. ສ່ວນເມຍຂ້າພະເຈົ້າ ຫຼືວ່າພັນລະຍານີ້ ເພິ່ນຢູ່ໃນ ເປັນມະນຸດນີ້ນະ ເປັນຄົນນີ້ ອາຊີບເພິ່ນຄືເປັນໝໍ ຫຼືເປັນໝໍຄົນສັກຢາ ສັກບາດສັກຢາ ວ່າຊັ້ນ ຢູ່ໃນສຸກສາລາ ຫຼືວ່າຢູ່ໃນເມືອງຂອງເມືອງກຸງສີໂດນ ແຂວງສາລະວັນ. ສະນັ້ນ ເພິ່ນກໍ ຂ້ອຍຄິດວ່າເພິ່ນກໍເປັນຄົນຊ່ອຍ ເພາະວ່າການເປັນແພດເປັນໝໍນີ້ ເປັນພະຍາບານນີ້ ຈັ່ງໃດພວກນີ້ກໍຕ້ອງເປັນຄົນຊ່ອຍເຫຼືອຄົນແມ່ນບໍ່ລະ ເປັນເອົາຄົນ ຮັກສາຄົນ ຢາກໃຫ້ດີ ຢາກໃຫ້ດີ ແລ້ວກໍເປັນຄວາມອົດທົນຕໍ່ບຸກຄົນທີ່ວ່າເຂົາເຈັບເຂົາໂຊເຂົາປ່ວຍ. ຂ້າພະເຈົ້າວ່າບໍ່ໜ້າເອົາຄົນດີ ຫຼືວ່າຄົນທີ່ເຂົາຊ່ວຍເຫຼືອຄົນຕໍ່ຄົນມະນຸດດ້ວຍກັນ ຫຼືວ່າຊ່ວຍເຫຼືອຜູ້ອື່ນໄປໄວ. ເຮັດຈັ່ງໃດຂ້າພະເຈົ້າກໍຍັງຄິດທົບທວນວ່າ ເພິ່ນບໍ່ໜ້າເອົາໄປໄວ ເພາະວ່າເພິ່ນໄດ້ຊ່ອຍສັງຄົມ ໄດ້ຊ່ອຍເຫຼືອໝູ່ຄູ່ຮັກແພງ ແລະ ອ້າຍເອື້ອຍນ້ອງ ໂດຍການປິ່ນປົວ ແຕ່ວ່າບໍ່ໜ້າວ່າເພິ່ນເອົາໄປໄວ ແຕ່ເຖິງເວລານາທີກໍຕ້ອງຍອມຮັບ. ຂ້າພະເຈົ້າເປັນສາມີ ຫຼືວ່າເປັນຜູ້ທີ່ຮ່ວມສຸກຮ່ວມທຸກ ກໍເຂົ້າໃຈວ່າລາວນີ້ໃຈດີອີ່ຫຼີ ໜຶ່ງຄວາມໃຈດີ ສອງມາກໍຄົນບໍ່ຮ້າຍບໍ່ຫຍັງ ແບບວ່າໃຈດີ ແບບຊ່ອຍເຫຼືອຄົນໂດຍຄວາມບໍລິສຸດໃຈ. ແຕ່ວ່າຄວາມດີກໍຊິເກັບໄວ້ຕະຫຼອດ ທີ່ຢູ່ກັບລາວ ລາວສ້າງຄວາມດີ ກໍພູມໃຈທີ່ໄດ້ເມຍ ຫຼືວ່າພັນລະຍາທີ່ດີ. ແຕ່ກໍຄິດນ້ອຍໃຈທີ່ວ່າຫົວໜ້າເພິ່ນຈາກໄປໄວ ເພິ່ນຍັງທຳຄວາມປະໂຫຍດໃຫ້ສັງຄົມອີກຫຼາຍ ອີກຫຼາຍປີ ອີກຫຼາຍເດືອນ ຫົວໜ້າ. ສ່ວນຂ້າພະເຈົ້າເອງນີ້ ຖາມວ່າທຳໃຈແລ້ວ ໂອ້ຍ ບໍ່ມີທາງ ບໍ່ທຳໃຈບໍ່ໄດ້ ເພາະວ່າຄິດຮອດ ຄິດເຖິງ ແຕ່ກໍຕ້ອງຕັດໃຈ ຕັດໃຈເພື່ອຫຍັງ ເພື່ອວ່າຢາກໃຫ້ເພິ່ນໄປດີສົມສຸກ ບໍ່ຢາກໃຫ້ເພິ່ນເປັນຫ່ວງວ່າທາງລູກນີ້ ທີ່ເບິ່ງແຍງ ຈົນຊີວິດຂ້າພະເຈົ້າຈະຫາໃໝ່. ເພິ່ນກໍເປັນຫ່ວງຢ້ານວ່າເຮົາຖິ້ມລູກຖິ້ມເຕົ້າໄປຫາຄູ່ໝູ່ ບໍ່ ຄວາມຄິດຂອງຂ້ອຍ ນະຕອນນີ້ນະ ອະນາຄົດບໍ່ວ່າກັນ ແຕ່ເຊື່ອໝັ້ນຕົວເອງວ່າ ຕ້ອງໃຫ້ລູກໃຫຍ່ ມີຄອບຄົວ ແມ່ນລ້ຽງຕົວເອງໄດ້ ມີທຸລະກິດເຮັດ ຕາມທີ່ແມ່ເພິ່ນຕັ້ງໃຈໄວ້ ຫຼືວ່າຂ້າພະເຈົ້າກໍຕັ້ງໃຈໄວ້ ເຖິງຊິໄປບ່ອນອື່ນ ແຕ່ໄປນີ້ ບໍ່ແມ່ນວ່າໄປວິວຄວາມໃໝ່ ຂ້າພະເຈົ້າພະຍາຍາມວ່າສຶກສາທຳມະ ທຳມະຫຍັງມາ ຖ້າເຖິງວ່າບໍ່ໄດ້ບວດ ກໍຈະແບບວ່າ ຢ່າງໜ້ອຍນຸ່ງຂາວຫົ່ມຂາວ ຫຼືວ່ານັບຖືສິນຫ້າ ກໍບໍ່ເຖິງສິນແປດ ຖ້າໄດ້ກໍດີ ຢາກຖືທຳມະ ເພາະວ່າຂ້າພະເຈົ້າກໍມັກຢູ່ແລ້ວເລື່ອງທຳມະ ເພາະວ່າມັນສອນໃຫ້ເຮົາຫຼາຍຢ່າງ ສອນໃຫ້ເຮົາປົງ ບໍ່ຍຶດຕິດກັບສິ່ງຂອງ ບໍ່ຍຶດຕິດກັບອີ່ຫຍັງກໍຢ່າ ເພາະວ່າມີເກີດ ມີແກ່ ມີເຈັບ ມີຕາຍ ມັນທຳມະຊາດ ແລ້ວກໍສຶກສາ ແລ້ວກໍຢາກຮຽນຮູ້ ເວົ້າງ່າຍໆ ຢາກສວດໄດ້ ອີ່ຫຍັງໄດ້ທຸກຢ່າງ ຢາກໄປຕົວນັ້ນຫຼາຍກວ່າ ແຕ່ວ່າພໍເຮົາຮຽນຮູ້ ເຮົາກໍຢາກມາສອນຄົນທີ່ວ່າ ການເກີດແກ່ເຈັບຕາຍມັນເປັນຈັ່ງໃດ ຄືເຄົາລົບ ແລະກະນັບຖືຂອງອົງສຳມາສຳພຸດທະເຈົ້າ ເພາະວ່າຂ້ອຍສາສະໜາພຸດມາ ຢາກສົ່ງເສີມ ຢາກປະຕິບັດໄດ້ ສ່ວນທີ່ເພິ່ນໄປ ຫຼືວ່າເພິ່ນຊິລາຈາກໂລກໄປນີ້ກະ ໂອໂປພັດທະນາ ເຮັດຈັ່ງໃດກະ ມັນວ່າບໍ່ເປັນ ເກີດແກ່ເຈັບຕາຍມັນທຳມະດາເດີພີ່ນ້ອງເນາະ ເອົາໄປນຳໃຊ້ ຖ້າຄລິບນີ້ແມ່ນມີປະໂຫຍດຕໍ່ອ້າຍເອື້ອຍນ້ອງເດີ ຕໍ່ຄົນທີ່ເບິ່ງ ກະກົດໄລກົດແຊ ຄຳບໍ່ຫວານນາເດີພີ່ນ້ອງເດີ ເພາະວ່າທຸກຢ່າງນີ້ຂຶ້ນທີ່ໂຕເຮົາ ການສູນເສຍມັນ ສັກວັນໜຶ່ງທຸກຄົນຕ້ອງພໍ້ ຊິໜ້ອຍຫຼືຫຼາຍ ຊິໄວຫຼືຊ້າ ຂ້າພະເຈົ້າພໍ້ມາແລ້ວວ່າຄວາມເຈັບປວດ ຄວາມທໍລະມານ ທີ່ຈິງເງິນຄຳມັນບໍ່ຈຳເປັນວ່າ 100 ເປີເຊັນດອກ ມັນເປັນສ່ວນໜຶ່ງຂອງຊີວິດກໍຈິງ ແຕ່ວ່າມັນກໍຜ່ານໄປ ໄອ້ຄຳວ່າເງິນຄຳ ໄດ້ມາກໍໃຊ້ໄປ ຄົນເຮົາ ຂໍຢ່າງດຽວ ຢ່າຍຶດຕິດກັບສິ່ງຂອງ ຢ່າຍຶດຕິດກັບສິ່ງນັ້ນໆ ຖ້າເຮົາບໍ່ຍຶດຕິດນີ້ ສັກວັນໜຶ່ງເຮົາລາຈາກໂລກນີ້ໄປ ເຮົາກໍຊິບໍ່ເສຍໃຈ ເພາະວ່າເຮົາ ໜຶ່ງ ຢ່າໄປເຫັນແກ່ໂຕ ເປັນຜູ້ໃຫ້ ເພາະຜູ້ໃຫ້ຈະເປັນຜູ້ຊະນະທຸກຢ່າງ ແລ້ວກະຮູ້ຈັກ ເຮົາຮູ້ຈັກອີ່ຫຍັງນະ ເຜື່ອແຜ່ຕໍ່ເພື່ອນມະນຸດ ຫຼືວ່າຄົນຢູ່ນຳກັນ ຄົນທີ່ຄິດບໍ່ດີກັບເຮົານີ້ ຢ່າໄປຄິດຕ້ອງເອົາຄືນ ຖ້າເຂົາຄິດບໍ່ດີ ເຮົາກໍອະໂຫສິກຳໃຫ້ເຂົາ ເຂົາເວົ້າໃຫ້ເຮົາບໍ່ດີກໍຢ່າ ເພາະວ່າຄົນເຮົານີ້ບໍ່ມີໃຜຕົວະຕົວເອງໄດ້ ນອກຈາກຕົວເຮົາເອງ ຈົ່ງເຊື່ອໝັ້ນ ແລະ ທຳຄວາມດີຕໍ່ໄປ ເພາະວ່າທຸກຢ່າງມີເຫດແລະຜົນຂອງມັນ ບໍ່ທຸກຢ່າງ ຄວາມດີນີ້ຈະເຮັດໃຫ້ເຮົາໝັ້ນຍືນ ຫຼືວ່າໃຫ້ເຮົາຢູ່ໃນຄວາມເປັນຈິງໄດ້ເດີພີ່ນ້ອງເດີ ຈັ່ງໃດມັກຄລິບນີ້ກໍກົດໄລກົດແຊໃຫ້ແດ່ເດີ ຄຳບໍ່ຫວານນາພີ່ນ້ອງເດີ ທີ່ມາແຊປະສົບການຈາກປະສົບການຈິງຂອງຂ້າພະເຈົ້າເດີ ອ້າວ ຕ້ອງຂໍຂອບໃຈ ຄຳວ່າສະບາຍດີ.